ມື້ນີ້ສາວແມວກະເມື່ອຍຫຼາຍພີ່ນ້ອງເອີຍ ຊ່ວຍວຽກແບບໝູ່ເອົາຜົວແບບນີ້ລະພີ່ນ້ອງ ເຂດຊົນນະບົດເດ້. ແຕ່ຕອນນີ້ສາວແມວເພິ່ນເວົ້າວ່າ ຄັນບໍ່ມີໃຜເຮັດ ບໍ່ມີໃຜຊ່ອຍວຽກຂອງສາວຮັນ ງານແຕ່ງງານຂອງສາວຮັນກໍບໍ່ມີໃຜລະ ມີແຕ່ແມວຜູ້ດຽວພີ່ນ້ອງ. ສອງ ສາມຄົນ ໂອ້ ສາມຄົນ ແຕ່ບອມຕາເຫັນມີແຕ່ນ້ອງຜູ້ດຽວໄປຕັກນ້ຳຕະຫຼອດ. ເມົາເຫຼົ້າຕະຫຼອດ. ເມົາເຫຼົ້າຕະຫຼອດ. ໂອ້ ພີ່ນ້ອງເອີຍ ມື້ນີ້ທັງຝ່າຍລູກນ້ອຍໄປຕັກນ້ຳ ທັງໄປຕັກນ້ຳພ້ອມເນາະ. ໂອ້ ຜົວກິນແຕ່ເຫຼົ້າ ເປັນໜ້າສົງສານເລີຍພີ່ນ້ອງເອີຍ. ໂອ້ຍ ແບບນີ້ເນາະ ຊົນນະບົດບ້ານເຮົາ ເອົາຜົວແລ້ວ ຜົວມີແຕ່ກິນແຕ່ເຫຼົ້າ ສ່ວນເມຍໄປເຮັດວຽກພີ່ນ້ອງ ເຫັນບໍ່? ອັນນີ້ເຈົ້າບ່າວເດີຄັບ ເຈົ້າບ່າວ ແຟນຂອງສາວຮັນເດີຄັບ. ເອົາຜົວ ຮະ ມ່ວນຫຼາຍບໍ່? ບໍ່ມ່ວນ. ບໍ່ມ່ວນ. ມື້ນັ້ນຕອນສາວຮັນເອົາຜົວ ວ່າສາວຮັນວ່າຊິໄປຕັດຫວາຍເດີ ບ່າວບອມຕາ ບໍ່ມາເດີ ແມ່ນບໍ່ ມື້ນັ້ນບໍ່? ເງິນ 100,000 ກີບ ຊິມອບໃຫ້ເຈົ້າ. ອັນຄ່າດອງຂອງສາວຮັນປະມານເທົ່າໃດອ້າຍ? 20 ລ້ານ. 20 ລ້ານກີບບໍ່? ມັນແປກເລີຍເດ້ພີ່ນ້ອງ ປະເພນີໝູ່ບ້ານນີ້ຕ້ອງເຮັດພັດລົມໄປພ້ອມເດ້ພີ່ນ້ອງເອີຍ. ນີ້ເຫັນບໍ່? ພັດລົມໂຕນີ້ມັນກໍຈະໃຫ້ລົມພັດເວລາໜຶ້ງເຂົ້າດັງເຂົ້າ. ທັກທາຍສະບາຍດີເດີພີ່ນ້ອງ ບັນຍາກາດຍາມຕອນເຊົ້າພີ່ນ້ອງເອີຍ. ມື້ນີ້ກະບອມຕາກະມີຂ່າວດີໆພີ່ນ້ອງເອີຍ. ມື້ນີ້ບອມຕາກະຊິໄປເບິ່ງງານແຕ່ງງານຂອງສາວຮັນເດ້ ເພາະວ່າສາວຮັນກະເອົາຜົວພຸ້ນລະພີ່ນ້ອງ ທາງໝູ່ບ້ານລະເຢິກ ທາງໝູ່ບ້ານລະເຢິກກະຄືແຂວງສາລະວັນພີ່ນ້ອງ ເມືອງຕົ້ນຫຼານເດ້. ມື້ນີ້ກະທາງເຈົ້າບ່າວເຈົ້າສາວກະມາພີ່ນ້ອງເອີຍ ເປັນເຮືອນຊານຂອງສາວຮັນລະພີ່ນ້ອງເອີຍ. ເພາະວ່າ FC ກະຫຼາຍໆຄົນກະເປັນໜ້າຄຸ້ນເຄີຍຢູ່ພີ່ນ້ອງ ສາວຮັນພີ່ນ້ອງ ເພາະວ່າຄ່າດອງສາວຮັນບອມຕາກະຍັງບໍ່ຮູ້ພີ່ນ້ອງ. ມື້ນີ້ກະເຂົາເຈົ້າກະກຳລັງຊິກຽມພີ່ນ້ອງ ຊິກຽມໜຶ້ງເຂົ້າແບບຊິຮັບຕ້ອນທາງເຈົ້າບ່າວເຈົ້າສາວມາເດ້ ໄປທາງໝູ່ບ້ານພີ່ນ້ອງ. ປະເພນີທາງໝູ່ບ້ານນີ້ມັນເປັນຈັ່ງໃດພີ່ນ້ອງ ເພາະວ່າປະເພນີທາງເມືອງຕົ້ນຫຼານກັບປະເພນີເມືອງນອງມັນແຕກຕ່າງກັນພີ່ນ້ອງເອີຍ. ຈັ່ງໃດກະໄປຕິດຕາມຊົມນຳກັນລະພີ່ນ້ອງ ມື້ນີ້ພີ່ນ້ອງ ຈັ່ງໃດກະຮັບຊົມນຳກັນເລີຍພີ່ນ້ອງ ງານແຕ່ງຂອງສາວຮັນ. ອັນຈຸດນີ້ກະເປັນຈຸດທີ່ບ່ອນເຂົາເຈົ້າກະກຳລັງຊິເຮັດກິນເດ້ ແບບເຂົາເຈົ້າກະຊິມາອ້ອມຈຸດນີ້ພີ່ນ້ອງເອີຍ ແບບແຂກມາແຕ່ບ້ານອື່ນຕ້ອງເຂົ້າບໍ່ໄດ້ເດ້ພີ່ນ້ອງ ມີແຕ່ພີ່ນ້ອງຂອງສາວຮັນທີ່ມາເຮັດກິນຈຸດນີ້ເດ້. ຕອນນີ້ເຂົາເຈົ້າກຳລັງຊິໜຶ້ງເຂົ້າພີ່ນ້ອງ ຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງພີ່ນ້ອງ ແຕ່ສ່ວນທາງເຈົ້າບ່າວກະຄືຊົນເຜົ່າຕາໂອ້ຍພີ່ນ້ອງເອີຍ ຊົນເຜົ່າຕຣີຊະພີ່ນ້ອງ. ນີ້ຄັບ ນີ້ກະບັນຍາກາດກະຢູ່ເຮືອນຂອງສາວຮັນກະປະມານສ່ຳນີ້ລະພີ່ນ້ອງ ເພາະວ່າມື້ນີ້ບອມຕາກະມາເດີນທາງຮັບຊົມປະເພນີທາງໝູ່ບ້ານນີ້ມັນເປັນຈັ່ງໃດພີ່ນ້ອງ. ສາວຮັນກະຍັງບໍ່ທັນໄດ້ມາເດ້ພີ່ນ້ອງ ເພາະວ່າສາວຮັນກະໄປເຮືອນເຈົ້າບ່າວແລ້ວ ຕອນນີ້ກະເຈົ້າບ່າວກັບເຈົ້າສາວກະມາເດ້. ອັນນີ້ກະຈະເປັນເຮືອນຊານຂອງສາວຮັນ ເຂົາເຈົ້າກະຊິມາເກັບກອງນີ້ພີ່ນ້ອງ. ແບບມື້ນີ້ກະທາງເຈົ້າບ່າວເອົາມາກະມີງົວໂຕໜຶ່ງພີ່ນ້ອງ ແລ້ວກະຕ້ອງເຮັດຫຼັກແບບນີ້ເດ້ ກ່ອນຊິມັດງົວພີ່ນ້ອງ. ປະເພນີມັນແຕກຕ່າງກັນລະພີ່ນ້ອງ ປະເພນີກັບໝູ່ບ້ານ ໝູ່ບ່າວ ໝູ່ບ້ານຂອງບ່າວບອມຕາພີ່ນ້ອງເອີຍ. ມາພີ່ນ້ອງ ອັນນີ້ກະຈະເປັນຫຼັກທີ່ເຂົາເຈົ້າກະຊິມາມັດຄວາຍເດ້ ຕາມປະເພນີພີ່ນ້ອງເອີຍ. ແບບມື້ນີ້ກະເປັນມື້ງານແຕ່ງງານຂອງສາວຮັນເດ້ພີ່ນ້ອງເອີຍ ເພາະວ່າສາວຮັນກະເອົາຜົວພຸ້ນລະພີ່ນ້ອງ ທາງໝູ່ບ້ານ ໝູ່ບ້ານລະເຢິກ ຈາກເມືອງຕົ້ນຫຼານ ແຂວງສາລະວັນນີ້ລະພີ່ນ້ອງ. ແບບປະເພນີທາງໝູ່ບ້ານນີ້ກະຕ້ອງຂຶ້ນເຮືອນຈຸດນີ້ກ່ອນເດ້ພີ່ນ້ອງ ຈຶ່ງຂຶ້ນໄດ້ເດ້ ເພາະວ່າເຮືອນຫຼັງນີ້ກະເປັນເຮືອນທີ່ສາວຮັນພີ່ນ້ອງ ທີ່ FC ໜ້າຄຸ້ນເຄີຍຢູ່ພີ່ນ້ອງ ວ່າມື້ນີ້ກະເປັນມື້ຈັດງານແຕ່ງຂອງສາວຮັນ ເພາະວ່າເຂົາເຈົ້າຍັງບໍ່ທັນໄດ້ມາເດ້ພີ່ນ້ອງ. ມື້ນີ້ກະມີງົວໂຕໜຶ່ງເຂົາເຈົ້າເອົາມາກິນພີ່ນ້ອງເອີຍ. ບັນຍາກາດຍາມຕອນເຊົ້າມື້ນີ້ ບອມຕາກະອັບເດດເລີຍພີ່ນ້ອງ ງານແຕ່ງງານສາວຮັນຕາມປະເພນີໝູ່ບ້ານນີ້ມັນເປັນຈັ່ງໃດພີ່ນ້ອງເອີຍ. ມັນແຕກຕ່າງເລີຍພີ່ນ້ອງ ປະເພນີເດ້ ປະເພນີທາງໝູ່ບ້ານບອມຕາກະເຮັດສັ້ນໆກະໄດ້ ແຕ່ປະເພນີໝູ່ບ້ານນີ້ກະເຮັດຍາວໆສູງໆເດ້ພີ່ນ້ອງເອີຍ. ນີ້ ນີ້ບໍ່ພີ່ນ້ອງ ເຂົາເຈົ້າກຳລັງຊິແຕ່ງໂຕ ບ່ອນທີ່ເຮົາກະຊິມາຜູກງົວເດ້ ຕາມປະເພນີຮີດ 12 ຄອງ 14 ພີ່ນ້ອງ. ນີ້ກະຈະເປັນນ້ອງຊາຍຂອງສາວຮັນລະ ເພາະວ່າເພິ່ນກະຊິເຮັດງານດອງເອື້ອຍເພິ່ນພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ມັນຊິຍາກເລີຍພີ່ນ້ອງ ໜຶ້ງເຂົ້າ ເຫັນບໍ່ພີ່ນ້ອງ ໜຶ້ງເຂົ້າກຽມງານແຕ່ງງານຂອງຊົນເຜົ່າບຣູບ້ານເຮົາພີ່ນ້ອງ. ອັນນີ້ກະຈະເປັນງານດອງຂອງສາວຮັນເດ້ ເພາະວ່າສາວຮັນທີ່ບອມຕາກະໄປຖ່າຍຄລິບຕະຫຼອດຕອນສາວຮັນເປັນສາວພີ່ນ້ອງ. ເພາະວ່າຢູ່ທາງພຸ້ນກໍຈະເປັນທາງເຈົ້າບ່າວເຈົ້າສາວເຂົ້າໄດ້ເດ້. ຈຸດນີ້ກໍເປັນພີ່ນ້ອງຂອງສາວຫັນ ເຂົາເຈົ້າກຳລັງຊິໜຶ້ງເຂົ້າແບບຫຼາຍໆເລີຍພີ່ນ້ອງເອີຍ ຕາມປະເພນີຮີດ 12. ຢູ່ສ່ວນຢູ່ທາງພຸ້ນກະເຂົາເຈົ້າກຳລັງຊິເຮັດກິນພີ່ນ້ອງ. ອັນນີ້ແມ່ນເຂົາເຈົ້າກະຊິເຮັດໜຶ້ງເຂົ້າເດ້ພີ່ນ້ອງເອີຍ ແບບເຂົາເຈົ້າຊິເຮັດງານແຕ່ງງານຕ້ອງເຮັດໝໍ້ໃຫຍ່ໆເດ້ ໜຶ້ງເຂົ້າໃຫ້ມັນຫຼາຍພີ່ນ້ອງເອີຍ. ຄັນໜຶ້ງເຂົ້າມັນນ້ອຍ ມັນກໍບໍ່ພໍຊາວບ້ານມາຫຼິ້ນນຳພີ່ນ້ອງ ເພາະວ່າມື້ນີ້ກໍມີງານແຕ່ງງານຂອງສາວຫັນເດ້. ເພາະວ່າທາງພຸ້ນກໍຈະເປັນແຂກມາແຕ່ໝູ່ບ້ານລະເຢິກພີ່ນ້ອງ ເມືອງຕຸ້ມລານ ແຂວງສາລະວັນ ເຂົາເຈົ້າມາແລ້ວ ສ່ວນສາວຫັນຍັງບໍ່ທັນໄດ້ມາພີ່ນ້ອງ. ດຽວບ່າວຕາກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງເຮົາເບິ່ງຊົມກັນລະພີ່ນ້ອງເອີຍ. ປະເພນີແບບໝູ່ບ້ານນີ້ມັນເປັນຈັ່ງໃດພີ່ນ້ອງ? ເຈາະລວງນັ້ນ ເຈາະລວງ ເຈາະລວງເນາະ. ມັນແປກເລີຍເດ້ພີ່ນ້ອງ ປະເພນີໝູ່ບ້ານນີ້ຕ້ອງເຮັດພັດລົມໄປພ້ອມເດ້ພີ່ນ້ອງເອີຍ. ນີ້ເຫັນບໍ່? ພັດລົມໂຕນີ້ມັນກໍຈະໃຫ້ລົມພັດ ເວລາໜຶ້ງເຂົ້າກໍດັງໄຟພີ່ນ້ອງ ເຫັນບໍ່? ຕາມປະເພນີຊົນເຜົ່າໝູ່ບ້ານນີ້ພີ່ນ້ອງ ຕ້ອງເຮັດພັດລົມເດ້ ງານດອງເດ້ ຊິກຽມເຮັດງານດອງພີ່ນ້ອງເອີຍ. ອັນນີ້ເຂົາເຈົ້າກໍກຳລັງຊິໜຶ້ງເຂົ້າ ກໍສຳເລັດແລ້ວພີ່ນ້ອງ. ແປກ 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 ພີ່ນ້ອງເອີຍ ປະເພນີໝູ່ບ້ານນີ້ພີ່ນ້ອງ ມີພັດລົມໄປພ້ອມ. ໂຢ ກໍແຕະ ແຕະ. ອັນຕອນນີ້ກໍສາວມຽວກໍໄປຕັກນ້ຳເດ້ພີ່ນ້ອງເອີຍ ເພາະວ່າຊິກຽມແບບເຮັດງານແຕ່ງງານ ໝູ່ຂອງສາວມຽວກໍຈະເປັນຂອງສາວຫັນເດ້. ນີ້ພີ່ນ້ອງ ໂອ້ຍ ສາວມຽວຕັກນ້ຳພີ່ນ້ອງເອີຍ ຊິໃຫ້ເຈົ້າບ່າວເຈົ້າສາວເດ້. ມື້ນີ້ເຈົ້າສາວເຈົ້າບ່າວມາ. ເປັນຈັ່ງໃດສາວມຽວ? ຄິດຮອດຫຼາຍບໍ່ສາວຫັນບໍ່? ຮະ? ຄິດຮອດເນາະ. ມື້ນີ້ກໍຊິໄດ້ເຫັນແລ້ວເນາະສາວຫັນເນາະ. ເພາະວ່າບ່າວຕາກໍຄືກັນລະ ຄິດຮອດຄືກັນລະ ດົນແລ້ວບໍ່ໄດ້ເຫັນສາວຫັນ. ກໍສະແດງວ່າສາວຫັນຕອນນີ້ຍັງສວຍບໍ່ສາວມຽວ? ຍັງງາມບໍ່? ງາມ. ຍັງງາມຄືເກົ່າ. ໂອ້ ຕອນນີ້ສາວຫັນຍັງບໍ່ມາເນາະສາວມຽວເນາະ. ໂອ້ ເພາະວ່າສາວມຽວກໍຊ່ວຍວຽກຢູ່ເຮືອນຂອງສາວຫັນເດ້ ກໍເລີຍເພິ່ນກໍມາຕັກນ້ຳພີ່ນ້ອງ ແບບຊົນນະບົດບ້ານເຮົາແບບນີ້ເດ້ພີ່ນ້ອງເອີຍ. ອັນສາວມຽວ ຜູ້ໃດຕຳສິ້ນຂອງສາວມຽວນີ້ຄືງາມແທ້? ຮະ? ເອື້ອຍບໍ່? ໂອ້ ງາມຂະໜາດເລີຍພີ່ນ້ອງ ສາວເຜົ່າມັງກອງ ນຸ່ງສິ້ນຊົນເຜົ່າມັງກອງ ມັນກໍງາມຢູ່ເດ້ພີ່ນ້ອງເອີຍ. ສາວມຽວເວົ້າວ່າເລືອດຫຼູມຶບດຶບ. ໂອ້ ໄປ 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 ໄປນ້ອງມຽວ ດຽວເຈົ້າບ່າວເຈົ້າສາວກໍຊິຮອດແລ້ວຈັກໜ້ອຍນີ້. ອັນສາວມຽວ ຜູ້ດຽວເຈົ້າບໍ່ ຜູ້ສາວທີ່ມາຊ່ອຍວຽກຢູ່ເຮືອນສາວຫັນ? ຮະ? ຄົນດຽວເຈົ້າ? ຫຼາຍຄົນບໍ່? ຫຼາຍຄົນເປັນຫຍັງ ອ້າຍເຫັນຄືນ້ອງຜູ້ດຽວມາຕັກນ້ຳ? ຮະ? ເປັນຫຍັງ? ໂອ້ ເຂົາເຈົ້າລ້າງຖ້ວຍລ້າງຊານ ສ່ວນນ້ອງໄປຕັກນ້ຳ. ໂອ້ ພີ່ນ້ອງເອີຍ ຊົນນະບົດບ້ານເຮົາຕ້ອງມີເດ້. ສາວມຽວເວົ້າວ່າຂ້ອຍໄປຕັກນ້ຳ ສ່ວນໝູ່ຄູ່ກະລ້າງຖ້ວຍລ້າງຈານ ພີ່ນ້ອງ ມັນເປັນຕາມປະເພນີຄັບ. ນີ້ກະຮອດເຮືອນຂອງສາວຫັນແລ້ວ ສ່ວນສາວມຽວກະຊິມາຊ່ອຍວຽກເດ້. ນີ້ ຮະ? ນີ້ເຫັນບໍ່ພີ່ນ້ອງ ປະເພນີໃນຊົນນະບົດໝູ່ບ້ານນີ້ຕ້ອງແບບນີ້ເດ້ພີ່ນ້ອງ ຊ່ອຍກັນເຮັດ ຊ່ອຍກັນໄປ ຊ່ອຍກັນສ້າງພີ່ນ້ອງເອີຍ. ເພາະວ່າສາວມຽວກັບສາວຫັນເປັນໝູ່ຄູ່ກັນພີ່ນ້ອງ ກໍເລີຍສາວມຽວມື້ນີ້ກໍມາຊ່ອຍເດ້. ສ່ວນສາວຫັນຍັງບໍ່ທັນໄດ້ມາພີ່ນ້ອງ. ຜູ້ໃດນີ້ສາວມຽວ ລູກສາວບໍ່? ຮະ? ລູກສາວຂອງສາວມຽວບໍ່? ຮະ? ຜູ້ໃດ? ຫຼານ. ໂອ້ ຫຼານພີ່ນ້ອງ ເຫັນບໍ່ພີ່ນ້ອງ ສາວມັງກອງ ສາວມຽວພີ່ນ້ອງ. ນີ້ ສິ້ນກະສິ້ນມັງກອງເດ້ ແຕ່ງໂຕກະງາມມື້ນີ້ພີ່ນ້ອງ ເພາະວ່າເພິ່ນກໍຢາກເຫັນໜ້າໝູ່ຫຼາຍ ເພິ່ນວ່າຄິດຮອດສາວຫັນຫຼາຍພີ່ນ້ອງ. ສາວຫັນກະດົນແລ້ວ ເອົາຜົວທາງຊົນເຜົ່າຕຣີພີ່ນ້ອງ ກໍຄືທາງເມືອງຕຸ້ມລານ ແຂວງສາລະວັນເດ້. ແຕ່ມື້ນີ້ເພິ່ນກໍລໍຖ້າຊ່ອຍວຽກຢູ່ເຮືອນຂອງສາວຫັນ ສາວຫັນຍັງບໍ່ທັນໄດ້ມາພີ່ນ້ອງເອີຍ. ມື້ນີ້ອາກາດໜາວເລີຍ ຜູ້ໃດກໍຜິງໄຟເບິ່ງພີ່ນ້ອງ ຊາວບ້ານກໍຜິງໄຟເດ້ ອາກາດໜາວ. ສ່ວນທາງພຸ້ນກໍມີແຕ່ແຂກທາງເຈົ້າບ່າວເດ້ ມາທາງພຸ້ນ ເຈົ້າບ່າວກັບເຈົ້າສາວເດ້ພີ່ນ້ອງ. ໂອ້ ເຂົ້າສຸກເລີຍເນາະ ເບິ່ງພີ່ນ້ອງເອີຍ ເຂົ້າມັນສຸກແລ້ວ ເຂົາເຈົ້າໜຶ້ງຫຼາຍໆເລີຍເດ້. ແບບມື້ນີ້ກະຊິກຽມງານແຕ່ງງານສາວຫັນ. ສາວແມວ ເມື່ອໃດຊິເອົາຜົວ? ຮະ? ບໍ່ມີໃຜມັກບໍ່? ບໍ່ມີໃຜເອົາ. ຊິເອົາບໍ່ຜົວບໍ່? ຄັນມີຜູ້ບ່າວມັກ. ເປັນຫຍັງຄືໜາວດັງ? ຊິເອົາບໍ່? ຊິຕິດຕໍ່ໃຫ້ໄດ້ຕອນນີ້ເດ້. ມີຜູ້ບ່າວສົນໃຈແລ້ວເຈົ້າ. ຄັບ ອັນນີ້ກະສາວແມວເດີພີ່ນ້ອງ ຈະເປັນໝູ່ຂອງສາວຫັນເດ້. ມື້ນັ້ນສາວແມວວ່າສາວຫັນເອົາຜົວ ກະບໍ່ບອກສາວແມວ, ສາວແມວຄິດຮອດຫຼາຍເລີຍພີ່ນ້ອງ ຈົນກິນເຂົ້າບໍ່ລົງ ເພິ່ນວ່າຄິດຮອດໝູ່ເອົາຜົວ. ມື້ນີ້ກະຊິໄດ້ເຫັນອີກໜ້າຂອງສາວຫັນພີ່ນ້ອງ, ສາວແມວກໍລໍຖ້າເດ້. ແບບໝູ່ຄູ່ຊົນນະບົດ ແບບບ້ານເຮົາແບບນີ້ລະພີ່ນ້ອງ, ເວລາໝູ່ເອົາຜົວນີ້ຕ້ອງຄິດຮອດ. ແບບມື້ນີ້ກະເພິ່ນລໍຖ້າ ເພິ່ນແຕ່ງໂຕງາມໆ ພີ່ນ້ອງ. ຊື້ໂທລະສັບໃໝ່ເລີຍບໍ່ສາວແມວ? ຮະ? ສັບໃໝ່ເລີຍບໍ່? ປ້າ ພີ່ນ້ອງ ສາວແມວຊື້ໂທລະສັບໃໝ່ເລີຍເດີພີ່ນ້ອງເອີຍ. ອັນເພຈຂອງນ້ອງໂສດໆຄືເກົ່າບໍ່? ວ່າແນວໃດເພຈຂອງນ້ອງນະ? ຊື່ແນວໃດ? ຮະ? ຊື່ແນວໃດເພຈຂອງນ້ອງນະ? ສາວແມວບໍ່? ນາງແມວ. ພາສາລາວຫຼືພາສາໄທ? ພາສາລາວ. ມີແຕ່ນາງແມວຊື່ໆ. ໂອ້ ຄິດວ່ານາງແມວຄົນໂສດ ບໍ່ແມ່ນ. ທັກຫາໄດ້ເດີຄັບ ເພຈຂອງ ໂສດຄືຄົນໂສດ. ໂອ້ ຄົນໂສດ ແຕ່ຊື່ເພຈສາວນາງແມວເນາະ ພາສາລາວ. ພີ່ນ້ອງກໍສາມາດທັກຫຼິ້ນນຳໄດ້ເດີພີ່ນ້ອງເອີຍ. ສາວແມວຊົນເຜົ່າມັງກອງ ພີ່ນ້ອງ ເປັນໝູ່ບ້ານທີ່ບ້ານນອກກັບແຕ່ເມືອງເດ້. ສ່ວນຈຸດນີ້ກະອີ່ແມ່ເພິ່ນໜຶ້ງເຂົ້າກະສຸກແລ້ວພີ່ນ້ອງເອີຍ, ແບບຕາມປະເພນີຮີດ 12 ຄອງ 14 ຊົນເຜົ່າບຣູ ງານແຕ່ງງານບ້ານເຮົາແບບນີ້ລະພີ່ນ້ອງ. ອັນນີ້ເພິ່ນກະຊິກຽມໜຶ້ງເຂົ້າເດ້, ຄັນເຮົາໜຶ້ງບໍ່ເປັນມັນກະບໍ່ໄດ້ສຸກເດ້ພີ່ນ້ອງ. ແບບເຂົາເຈົ້າກະຊຳນານແລ້ວການໜຶ້ງເຂົ້າແບບນີ້ພີ່ນ້ອງເອີຍ, ແບບບໍ່ໄດ້ໃສ່ຫວດເລີຍ ເຫັນບໍ່ພີ່ນ້ອງ. ອັນນີ້ກໍຈະເປັນນ້າສາວຂອງສາວຫັນເດ້. ຫຼັງຈາກທີ່ສາວຫັນມາມື້ນີ້ເຮືອນພໍ່ແມ່, ສ່ວນນ້າສາວກໍມາຊ່ອຍວຽກພີ່ນ້ອງເອີຍ ເພື່ອຊິຮັບຕ້ອນແບບເຈົ້າບ່າວ ຫຼືວ່າເຈົ້າສາວ ຫຼືວ່າຊາວບ້ານມາແຕ່ພຸ້ນພີ່ນ້ອງ ເມືອງຕຸ້ມລານ ເພິ່ນມາໄກເດ້ພີ່ນ້ອງເອີຍ. ນີ້ເຫັນບໍ່ ເຂົາເຈົ້າກໍຊ່ອຍເຮັດຊ່ອຍກັນໄປພີ່ນ້ອງ. ຊົນນະບົດບ້ານເຮົາກໍຕ້ອງແບບນີ້ລະພີ່ນ້ອງເອີຍ. ສຸກຄັກເລີຍເນາະ. ສຸກຄັກແລ້ວນີ້ເນາະ. ກວ່າຫວດອີກ ສຸກແບບນີ້ພີ່ນ້ອງ. ຄັກໆໆໆ ເຂົ້າ. ຫຼັງຈາກສຸກແລ້ວເພິ່ນກໍຊິໜຶ້ງຕໍ່ເດ້. ມື້ນີ້ກໍຫຼາຍໆເຂົ້າພີ່ນ້ອງ ເຂົາເຈົ້າມາໄວພີ່ນ້ອງເອີຍ. ມັນຕາມປະເພນີບ້ານເຮົາແບບນີ້ພີ່ນ້ອງ, ຄັນກິນບໍ່ເບິດກໍຕ້ອງໃຫ້ພີ່ນ້ອງອີກທີ່ມາຊ່ອຍເຮັດວຽກໃນເຮືອນຂອງສາວຫັນເດ້. ເຫັນບໍ່ພີ່ນ້ອງ ມັນກໍສຸກງາມຢູ່ເດ້ພີ່ນ້ອງ, ຄືເຮົາໜຶ້ງກັບຄືຫວດເລີຍພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ອັນຕອນນີ້ແບບເຂົາເຈົ້າກໍຊິຫ້າມແບບຊິຂາຍເຄື່ອງເຊເວັ່ນໃນຊົນນະບົດເດ້ພີ່ນ້ອງ. ແບບງານດອງເຂົາເຈົ້າກໍແບບຂາຍເຄື່ອງເລັກໆນ້ອຍໆລະພີ່ນ້ອງເອີຍ. ນີ້ເຫັນບໍ່ພີ່ນ້ອງ ແບບງານດອງຊົນເຜົ່າບຣູບ້ານເຮົາແບບນີ້ເດ້. ນີ້ເຫັນບໍ່ພີ່ນ້ອງ ຈະເປັນຮ້ານເຊເວັ່ນເລັກໆນ້ອຍໆລະພີ່ນ້ອງ, ມັນບໍ່ຄືຢູ່ໃນເມືອງໃນຊານເດ້. ແບບເຂົາເຈົ້າຂາຍກໍຫຼາຍແນວຢູ່ພີ່ນ້ອງ, ໝາກແຕງ ແລ້ວກໍໝາກມ່ວງພີ່ນ້ອງ, ຈຳເອັນພີ່ນ້ອງ. ໂອ້ ມີຫຼາຍປະເພດພີ່ນ້ອງ. ຊົນນະບົດບ້ານເຮົາມັນບໍ່ຄືຢູ່ໃນເມືອງ ເວລາເຮັດງານແຕ່ງງານຂອງຊົນເຜົ່າບຣູມັງກອງບ້ານເຮົາພີ່ນ້ອງ. ເຫັນບໍ່ ອັນນີ້ກໍຈະເປັນຈຸດໜຶ່ງທີ່ນ້ອງໆກໍກຳລັງຊິຫ້າມຂາຍເຄື່ອງພີ່ນ້ອງ. ສ່ວນຈຸດພຸ້ນກໍຈະເປັນເຮືອນຂອງສາວຫັນ. ອັນນີ້ກໍສາວແມວກໍມາຊ່ອຍແບບເຂົາເຈົ້າກຳລັງຊິໜຶ້ງເຂົ້າພີ່ນ້ອງ. ແບບເວລາງານແຕ່ງເຂົາເຈົ້າກໍມາກັ້ນໄວ້ຈຸດນີ້ເດ້, ຕ້ອງອ້ອມຮົ້ວພີ່ນ້ອງເອີຍ. ບັນຍາກາດໃນຊົນນະບົດເຮືອນຂອງສາວຫັນພີ່ນ້ອງເອີຍ. ນີ້ຄັບ ເຈົ້າສາວມາແລ້ວຄັບ. ສະບາຍດີກ່ອນແດ່ສາວຫັນ. ຮະ ຄືໜ້າອາຍແທ້ມື້ນີ້. ສະບາຍດີແດ່. ອັນນີ້ສາວຫັນເດີພີ່ນ້ອງ, ອັນນີ້ກະສາວແມວ. ເພິ່ນກະ ໝູ່ກະມາແລ້ວພີ່ນ້ອງເອີຍ. ເພາະມື້ນັ້ນສາວຫັນເອົາຜົວສາວແມວກະບໍ່ຈັກເລີຍພີ່ນ້ອງ, ຂະໜາດບ່າວບຸນຕາກໍບໍ່ຈັກເດ້. ແຕ່ມື້ນີ້ກະໄດ້ເຫັນໜ້າຂອງສາວຫັນແລ້ວພີ່ນ້ອງເອີຍ, ກໍຍັງງາມຄືເກົ່າເດ້. ວ່າມື້ນີ້ເປັນງານແຕ່ງງານຂອງສາວຫັນພີ່ນ້ອງ, ຂອງຊົນເຜົ່າມັງກອງເດ້. ເປັນຈັ່ງໃດສາວຫັນ ເອົາຜົວ ຮະ ມ່ວນຫຼາຍບໍ່? ບໍ່ມ່ວນ. ບໍ່ມ່ວນ. ບ້ານໄກເນາະ. ມື້ນັ້ນຕອນສາວຫັນເອົາຜົວວ່າ ສາວຫັນວ່າຊິໄປຕັດຫວາຍເດີ ບ່າວບຸນຕາບໍ່ມາເດີ ແມ່ນບໍ່ ມື້ນັ້ນບໍ່? ຮະ ມື້ນັ້ນບໍ່? ໂອ້ຍ ພີ່ນ້ອງເອີຍ ມື້ນັ້ນເພິ່ນໄປຕັດຫວາຍ ເພິ່ນວ່າພີ່ນ້ອງ ສຸດທ້າຍເພິ່ນເອົາຜົວ. ເອົາ ສາວຫັນ ອ້າຍບໍ່ມີຫຍັງຊິຊ່ອຍເຈົ້າເດີ ສາວຫັນ. ເອົາ ເງິນ 100,000 ກີບ ຊິມອບໃຫ້ເຈົ້າ. ນີ້ຄັບ ຊິຊ່ອຍສາວຫັນກະເລັກໆນ້ອຍໆລະພີ່ນ້ອງ. ມື້ນີ້ກະເປັນງານແຕ່ງງານຂອງສາວຫັນ ເພາະວ່າສາວຫັນກະເອົາຜົວແບບປະເພນີຂອງຊຸມເຜົ່າມັງກອງ ກະເອົາຜົວບ້ານໄກເດ້ພີ່ນ້ອງ ມັນຕ່າງແຂວງເດ້. ແຕ່ມື້ນີ້ກະໄດ້ພໍ່ຂອງສາວຫັນ ສາວຫັນກັບສາວແມວຄືເກົ່າພີ່ນ້ອງເອີຍ. ແຕ່ເຊົ້ານີ້ສາວແມວວ່າ ຈັກມື້ໃດນໍສາວຫັນຊິມາ ຂ້ອຍຄິດຮອດຫຼາຍ. ເປັນຈັ່ງໃດສາວແມວ ເຫັນແລ້ວບໍ່ໝູ່ມື້ນີ້? ເປັນຈັ່ງໃດ ເຫັນແລ້ວ ຍັງງາມຄືເກົ່າບໍ່? ນີ້ຄັບ ແບບຊົນນະບົດບ້ານເຮົາກະ ເວລາໝູ່ເອົາຜົວ ຫຼືວ່າຈັດງານແຕ່ງງານຕ້ອງຊ່ອຍກັນເດ້ພີ່ນ້ອງ ເຫັນບໍ່? ແບບຊົນເຜົ່າບຣູບ້ານເຮົາ ແມ່ນ. ສາວແມວ ເຈົ້າເອົາຜົວຄົນໄທອີກເດີ ຢ່າເອົາເດີເຜົ່າບຣູເດີ. ດຽວອ້າຍຊິໃຫ້ລ້ານໜຶ່ງໂລດນ້ອງນະ. ຢ້ານຄົນໄທບໍ່ມັກ. ຖ້າມື້ໜ້ານ້ອງຊິເອົາຜົວບອກອ້າຍເດີ. ຄືມື້ນັ້ນສາວຫັນເອົາຜົວ ຂີ້ຕົວະອ້າຍ ອ້າຍຊິໄປມອບເງິນເດ້ສາວຫັນ ມື້ນັ້ນເດ້ 1 ລ້ານກີບ ອ້າຍຊິໃຫ້ນ້ອງ. ມີຜູ້ໃຫຍ່ໃຈດີຈາກກຸງເທບ. ເຂົ້າມາຈັກຄົນມື້ນີ້ສາວຫັນ? ຮະ? ບໍ່ນັບ ບໍ່ຈື່. ເອີ ບໍ່ຈື່ ເພິ່ນຊິອາຍໆ ພີ່ນ້ອງເອີຍ. ເອົາຜົວແລ້ວຊິອາຍເລີຍເນາະ. ໂອ້ຍ ຍັງງາມນາ. ໂອ້ຍ ຢ່າເວົ້າຈັ່ງຊັ້ນນະ ຄັນເວົ້າຂີ້ຮ້າຍນີ້ຜົວຊິປະເດ້. ເອົາຜົວແລ້ວກໍຍັງງາມຄືເກົ່າ. ເພາະວ່າທີມງານເຮົາກໍເປັນຫ່ວງເຈົ້າເດ້ສາວຫັນເດ້. ມື້ນັ້ນຕອນສາວຫັນເອົາຜົວ ຜູ້ໃດຄິດຮອດຫຼາຍໆ ເປັນຫຍັງນໍສາວຫັນເອົາຜົວຄືບໍ່ບອກຊຸມເຮົາວ່າ. ມື້ນັ້ນ ມື້ໜ້າເຈົ້າກໍຊິໄປຄືສາວຫັນຄືກັນບໍ່? ເອົາ ຊ່ອຍ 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 ສາວແມວ ຊ່ອຍ ຊ່ອຍ ຊ່ອຍສາວຫັນ. ມື້ນີ້ແບບເຂົາເຈົ້າມາບໍ່ຫຼາຍເດ້ພີ່ນ້ອງ ແບບປະມານສ່ຳນີ້ເດ້ພີ່ນ້ອງ ບ້ານໄກເດ້. ແບບງານແຕ່ງງານຂອງສາວຫັນກະປະມານ 10 ປາຍຄົນລະພີ່ນ້ອງ ເຂົາເຈົ້າມາ. ບ້ານໄກບໍ່ມີລົດແດ່ ເສັ້ນທາງກໍຍາກພີ່ນ້ອງ ກໍເລີຍເຂົາເຈົ້າມາບໍ່ຫຼາຍເດ້. ແບບງານແຕ່ງງານກໍຈະເປັນມາແຫຼະພີ່ນ້ອງ ງານແຕ່ງງານກະບໍ່ຫຼາຍກໍມາພີ່ນ້ອງ ຕາມຮີດຄອງ ຂໍໃຫ້ມັນວິດພີ່ນ້ອງ ປະເພນີບ້ານເຮົາ. ເປັນຈັ່ງໃດອີ່ແມ່ ມື້ນີ້ໄດ້ເຫັນໜ້າລູກສາວເລີຍເນາະ? ເອີ ດົນແລ້ວບໍ່ເຫັນໜ້າລູກສາວເນາະ? ດົນແລ້ວ. ໂອ້ ເພາະວ່າ ແມ່ນ ເພາະວ່າລູກສາວເອົາຜົວບ້ານໄກໜ້ອຍແມ່ເນາະ. ມື້ນີ້ໄດ້ເຫັນແທ້ໜ້າລູກສາວເນາະ. ເອີ ເປັນຈັ່ງໃດ ລູກສາວແມ່ຍັງງາມຄືເກົ່າບໍ່? ງາມຄືເກົ່າ ຍັງງາມຄືເກົ່າ. ໂອ້ຍ ຍັງງາມຄືເກົ່າເພິ່ນວ່າພີ່ນ້ອງ. ອັນນີ້ມັນເອື້ອຍບໍ່ ອັນນີ້ບໍ່ ເອື້ອຍສາວຫັນບໍ່? ເອີ ໂອ້ ເອື້ອຍກໍງາມ ນ້ອງກໍງາມເນາະ. ເອົາຜົວໝົດແລ້ວ. ໂອ້ ເອົາຜົວໝົດແລ້ວພີ່ນ້ອງເອີຍ. ມື້ນີ້ເຂົາເຈົ້າມາຫຼາຍບໍ່ແມ່? ຮະ? ທາງເຈົ້າບ່າວເຈົ້າສາວມາຫຼາຍບໍ່ມື້ນີ້ບໍ່? ໝູ່ບ້ານຂອງເຈົ້າບ່າວເຈົ້າສາວ ບໍ່ຫຼາຍ. ເຈົ້າຫຼາຍ. ໂອ້ ປະມານ 10 ຄົນເນາະ. ໂອ້ ບ້ານໄກ ເສັ້ນທາງຍາກເນາະ ກໍເລີຍໄປບໍ່ຫຼາຍພີ່ນ້ອງ. ໂອ້ ເຂົາເຈົ້າເອົາມາກິນຫຍັງ? ກິນງົວບໍ່? ຈ້າ ໄດ້ໝູ ກິນໝູ ກິນງົວ. ງົວຈັກໂຕ? ໂຕໜຶ່ງ ໂຕໜຶ່ງ ໜຶ່ງໂຕ. ເອີ ມີແບ້ອີກບໍ່? ມີໝູອີກບໍ່? ເອີ ໂອ້ ມີໝູອີກເນາະ. ໂອ້ ຕາມປະເພນີ ສອງໂຕ ໝູສອງໂຕ. ໂອ້ ນ້ອຍໆບໍ່? ຂໍໃຫ້ມັນວິດຮີດເຮົາເນາະ. ໂອ້ ໂດຍ ຕາມປະເພນີບ້ານເຮົາພີ່ນ້ອງ ຮີດ 12 ຄອງ 14 ຊົນເຜົ່າບຣູບ້ານເຮົາ ງານແຕ່ງງານພີ່ນ້ອງເອີຍ. ອັນນີ້ສາວແມວເພິ່ນວ່າ ມື້ໜ້າຂ້ອຍເດີ ບ່າວຕາຊິເອົາຜົວເດີ. ແມ່ນບໍ່ສາວແມວ? ມື້ໜ້າເຈົ້າບໍ່ຊິເອົາຜົວ? ຮະ? ເດືອນໜ້າບໍ່? ເຈົ້າຊິເອົາຜົວກັນບໍ່? ງານດອງເຈົ້າມື້ໜ້າຊິເອົາໄກ່ໂຕໜຶ່ງກໍໄດ້. ຢອກຄັບ ຢອກນ້ອງແມວຄັບຜົມ. ອັນນີ້ມີເຖົ້າແກ່ໃນໂຮມນີ້ ເຂົາເຈົ້າກຳລັງຊິເວົ້າສິນສອດ ຫຼືວ່າ ຕາມປະເພນີຮີດ 12 ຄອງ 14 ເດ້ພີ່ນ້ອງເອີຍ ທາງຜູ້ໃຫຍ່ບ້ານພີ່ນ້ອງ. ມື້ນີ້ກະໄດ້ພໍ້ພີ່ນ້ອງ ສາວຫັນກັບສາວແມວເດ້ ແບບເຂົາເຈົ້າຕອນເປັນຜູ້ສາວ ເປັນໝູ່ນຳກັນລະພີ່ນ້ອງ ນອນນຳກັນ ໄປໃສໄປນຳກັນພີ່ນ້ອງເອີຍ ອາບນ້ຳກະອາບນຳກັນ. ບາດຕອນນີ້ເພິ່ນໄດ້ເຫັນຂອງສາວຫັນ ເພິ່ນວ່າຄິດຮອດຫຼາຍ ເພິ່ນກະເລີຍຢູ່ໃກ້ກັນຕະຫຼອດເດ້ພີ່ນ້ອງ ເຫັນບໍ່? ແບບງານດອງຂອງຊົນເຜົ່າບຣູບ້ານເຮົາກະແບບນີ້ລະພີ່ນ້ອງເອີຍ ບໍ່ມີຫຍັງລະພີ່ນ້ອງ ແບບເຮັດຕາມໃຫ້ມິດຮີດພີ່ນ້ອງ ຮີດ 12 ຄອງ 14 ຊົນເຜົ່າບຣູບ້ານເຮົາກະມັນບໍ່ຫຼາຍລະພີ່ນ້ອງ ກະເຮັດໄດ້ພີ່ນ້ອງ ຕາມປະເພນີບ້ານເຮົາກະແບບນີ້ລະພີ່ນ້ອງ. ໂອ້ຍ ສາວແມວເມື່ອຍແລ້ວເນາະ ສາວແມວ ມື້ນີ້ເນາະ ຊ່ອຍດອງໝູ່ເນາະ ຊ່ອຍດອງຂອງສາວຫັນ ຫຼືວ່າງານແຕ່ງງານຂອງສາວຫັນ. ມື້ນີ້ນ້ອງແມວກະຊິເມືອຕັກນ້ຳເດ້ພີ່ນ້ອງ ເຫັນບໍ່ພີ່ນ້ອງ? ເພິ່ນວ່າຄັນບໍ່ຊ່ອຍກະບໍ່ມີໃຜມາຊ່ອຍຂອງສາວຫັນລະ ກະເລີຍສາວແມວກະຊິມາຊ່ອຍແທນ ເຮັດວຽກຢູ່ເຮືອນຂອງສາວຫັນເດ້ ເພາະວ່າຕອນເປັນຜູ້ສາວ ຕອນຍັງໂສດກະສາວແມວກັບສາວຫັນກະໄປໃສໄປນຳກັນພີ່ນ້ອງ ອາບນ້ຳກະອາບນຳກັນເດ້. ແຕ່ມື້ນີ້ສາວຫັນໄປບໍ່ໄດ້ບໍ່ ເປັນຫຍັງ ຄະລຳບໍ່ ໄປຕັກນ້ຳມື້ນີ້? ໂອ້ ມີແຕ່ສາວແມວໄປຕັກນ້ຳແທນເນາະມື້ນີ້ເນາະ. ໂອ້ໂຫ ເນາະ ພີ່ນ້ອງ ເມື່ອຍຫຼາຍບໍ່ສາວແມວ ເຮັດວຽກຊ່ອຍວຽກໝູ່? ບໍ່ ບໍ່ ຈັ່ງໃດກໍສູ້ເດີນ້ອງເດີ. ໂດຍ ມື້ໜ້າບາງທີກະນ້ອງອີກຊິເອົາຜົວ ໄດ້ຍິນຂ່າວໆບອກວ່າສາວຫັນຊິເລີກກັບຜົວແມ່ນບໍ່? ສາວຫັນວ່າ ບໍ່ໄດ້ ຂ້ອຍຢູ່ບໍ່ໄດ້ແລ້ວເດີ ຂ້ອຍຊິເປັນແມ່ຮ້າງກະຢ່າ ເພິ່ນວ່າ. ເປັນແນວນີ້ອີກເນາະ ສາວຫັນເນາະ ເອົາຜົວແລ້ວວ່າຊິຢູ່ນຳກັນບໍ່ໄດ້. Thật là thế hẳn có đang chưa? Nhà lấy bà con giỏi. ປ້າ ສາວນ້ອຍ ຄືມາງາມແທ້ສາວນ້ອຍ ໄປຕັກນ້ຳບໍ່ສາວນ້ອຍ? ຮະ? ໂອ້ ຍິ້ມເປີຍໆ ພີ່ນ້ອງ ໄປເລີຍ ເຫັນບໍ່? ຈຸດນີ້ກະເປັນຈຸດທີ່ຊາວບ້ານໄປຕັກນ້ຳເດ້ ຫຼືວ່ານ້ຳອາບນ້ຳກິນພີ່ນ້ອງ. ຜົວກິນແຕ່ເຫຼົ້າບໍ່? ສ່ວນເມຍເອົາລູກນ້ອຍໄປຕັກນ້ຳ. ໂອ້ ເປັນຫຍັງຄືຜົວມັກກິນແຕ່ເຫຼົ້າ? ຮະ? ເມົາເຫຼົ້າຕະຫຼອດ ເມົາເຫຼົ້າຕະຫຼອດ. ໂອ້ ພີ່ນ້ອງເອີຍ ມື້ນີ້ທາງຝ່າຍລູກນ້ອຍໄປຕັກນ້ຳ ທັງໄປຕັກນ້ຳພ້ອມເນາະ. ໂອ້ ຜົວກິນແຕ່ເຫຼົ້າ ເປັນໜ້າສົງສານເລີຍພີ່ນ້ອງເອີຍ. ໂດຍ ແບບນີ້ເນາະ ຊົນນະບົດບ້ານເຮົາ ເອົາຜົວແລ້ວ ຜົວມີແຕ່ກິນແຕ່ເຫຼົ້າ ສ່ວນເມຍໄປເຮັດວຽກພີ່ນ້ອງ ເຫັນບໍ່? ເພິ່ນໄປຕັກນ້ຳເດ້ ເພິ່ນຕັກນ້ຳບ່ອນສາວແມວຕັກລະພີ່ນ້ອງເອີຍ. ແລ້ວລະບໍ່ສາວແມວ? ແລ້ວເນາະ. ໂອ້ຍ ມື້ນີ້ຄືຕັກໄວແທ້ນ້ຳມື້ນີ້. ເອົາກວ່າແຫຼະ ຄົນບໍ່ຫຼາຍເນາະ ໄປຕັກນ້ຳມື້ນີ້ເນາະ ກໍເລີຍໄວພີ່ນ້ອງ. ບັນຍາກາດໃນໝູ່ບ້ານຂອງສາວແມວ ມື້ນີ້ສາວແມວກະເມື່ອຍຫຼາຍພີ່ນ້ອງເອີຍ ຊ່ວຍວຽກແບບໝູ່ເອົາຜົວແບບນີ້ລະພີ່ນ້ອງ ເຂດຊົນນະບົດເດ້. ແຕ່ຕອນນີ້ສາວແມວເພິ່ນເວົ້າວ່າ ຄັນບໍ່ມີໃຜເຮັດ ບໍ່ມີໃຜຊ່ອຍວຽກຂອງສາວຫັນ ງານແຕ່ງງານຂອງສາວຫັນກໍບໍ່ມີໃຜລະ ມີແຕ່ແມວຜູ້ດຽວພີ່ນ້ອງ ເປັນໝູ່ຄູ່ກັນເດ້. ເພິ່ນຫາບນ້ຳ ມື້ນີ້ຈັກເທື່ອນ້ອງໄປຕັກນ້ຳ? ສອງ ສອງເທື່ອແລ້ວ. ໂອ້ ຄັນນ້ຳໝົດແລ້ວໄປຕັກຕໍ່ບັດນີ້. ໂອ້ ພີ່ນ້ອງເອີຍ ຜູ້ຊາຍມີຫຼາຍບໍ່ ຊ່ອຍວຽກຂອງສາວຫັນເອົາຜົວມື້ນີ້? ຫຼາຍ ຫຼາຍຢູ່. ສ່ວນຜູ້ສາວເດ້ ມີແຕ່ເຈົ້າຜູ້ດຽວ? ຮະ? ສອງ ສາມຄົນ. ໂອ້ ສາມຄົນ ແຕ່ບອມຕາເຫັນມີແຕ່ນ້ອງຜູ້ດຽວໄປຕັກນ້ຳຕະຫຼອດ ບໍ່ມີໃຜຊ່ອຍເລີຍເນາະນ້ອງເນາະ. ຈັ່ງໃດກໍສູ້ເດີນ້ອງເດີ. ເຫັນບໍ່ພີ່ນ້ອງ ງານແຕ່ງງານຂອງຊົນນະບົດແບບນີ້ເດ້ ຄັນບໍ່ຊ່ອຍໝູ່ກໍບໍ່ມີໃຜເຮັດວຽກກໍບໍ່ແລ້ວພີ່ນ້ອງເອີຍ. ມື້ນີ້ກໍບໍ່ມ່ວນເນາະ ແບບງານແຕ່ງສາວຫັນຄົນມາບໍ່ຫຼາຍເນາະແມວເນາະ ປະມານ 10 ປາຍຄົນພີ່ນ້ອງເອີຍ. ໂອ້ຍ ຄິດວ່າມີຄົນຫຼາຍໆກໍມ່ວນຢູ່ ແຕ່ມື້ນີ້ບໍ່ມ່ວນເລີຍ ແປກເລີຍເນາະ ງານແຕ່ງຂອງສາວຫັນພີ່ນ້ອງ. ຄັ້ງແລກເລີຍທີ່ໄດ້ເຫັນແບບງານແຕ່ງຄົນມາບໍ່ຫຼາຍ. ປາກຫຼາຍເອົາໃນນີ້. ສຽດເດີ ສຽດປານໃດເດີ. ເຮັດເອເລີໝາກໝີ່ນະ ຊິແກງເອົາບໍ່? ໂອ້ຍ ເພິ່ນວ່າຈັກຊິວ່າໃດໆ ບັດນີ້ບໍ່ຮູ້ພາສາລາວເພິ່ນວ່າ ເພາະວ່າໝາກໝີ່ນີ້ເພິ່ນກໍຊິແກງກັບໝູເດ້ ແບບຊິຮັບຕ້ອນແຂກມາງານແຕ່ງງານຂອງບ່າວບຣູສາວຫັ້ນ ພີ່ນ້ອງເອີຍ. ນີ້ ເພິ່ນເອົາໝາກໝີ່ມາແກງໃສ່ກັບກະດູກເດ້. ນີ້ ສາວແມວມື້ນີ້ກໍຕັກນ້ຳຫຼາຍໆເທື່ອເລີຍພີ່ນ້ອງ. ເຮັດຫຍັງຄືໝໍ້ໃຫຍ່ແທ້ຮະ? ຊິແກງບໍ່? ຊິແກງກະດູກບໍ່ນ້ອງ? ຊິເອົາໝໍ້ໃຫຍ່ໆ ຊິແກງເນາະ. ນີ້ເຫັນບໍ່? ເພິ່ນເອົາໝາກໝີ່ຊິມາແກງ. ຊິໝາເຂົ້າບໍ່? ໂອ້ ໝາເຂົ້າ. ເພິ່ນວ່າບໍ່ມີອາຫານ ແກງໝາກໝີ່ພີ່ນ້ອງ. ອັນນີ້ຜູ້ສາວງາມເດ້. ນີ້ເຫັນບໍ່? ແຕ່ຜູ້ສາວເຈົ້າ ເຂົາເຈົ້າກໍມາຊ່ອຍວຽກ ເພາະວ່າບໍ່ມີອາຫານເນາະ ເຈົ້າບ່າວບໍ່ໄດ້ຖືມາຫຍັງເນາະ ມື້ນີ້ເນາະ ກໍເລີຍເອົາໝາກໝີ່ມາແກງ. ປາ ພີ່ນ້ອງເບິ່ງຜາ ຄົມອີ່ຫຼີ ຜາຂອງຜູ້ສາວນີ້. ງານແຕ່ງຊົນເຜົ່າບຣູບ້ານເຮົາແບບນີ້ແຫຼະພີ່ນ້ອງ ຊິແກງໝາກໝີ່ເດ້ ແບບບໍ່ມີອາຫານ ຊິຮັບຕ້ອນແບບທາງຊາວບ້ານ ຫຼືວ່າທາງໝູ່ບ້ານຂອງເຈົ້າບ່າວເຈົ້າສາວມາມື້ນີ້ກະບໍ່ຫຼາຍລະພີ່ນ້ອງ ໝູ່ບ້ານຂອງເຈົ້າບ່າວເດ້ ແບບບ້ານໃກ້ເສັ້ນທາງກະຍາກພີ່ນ້ອງເອີຍ ຍ່າງປະມານມື້ໜຶ່ງຈຶ່ງຮອດພີ່ນ້ອງ. ມັນເປັນໝູ່ບ້ານ ມັນຕ່າງແຂວງຕ່າງເມືອງພີ່ນ້ອງ ເພາະວ່າໝູ່ບ້ານເຈົ້າບ່າວກະເມືອງສາລະວັນ ບໍ່ແມ່ນເມືອງສາລະວັນ ເມືອງຕຸ້ມລານພີ່ນ້ອງ ແຂວງສາລະວັນ. ສ່ວນທາງເຈົ້າສາວຂອງສາວຫັ້ນກະເມືອງນອງ ແຂວງສະຫວັນນະເຂດພີ່ນ້ອງເອີຍ. ອັນຈຸດນີ້ກະຮອດແລ້ວພີ່ນ້ອງ ທາງເຈົ້າບ່າວເຈົ້າສາວເດ້ ກະຄືໝູ່ບ້ານຂອງເຈົ້າບ່າວກະມາບໍ່ຫຼາຍພີ່ນ້ອງເອີຍ ເພາະວ່າເສັ້ນທາງມັນກະຍາກພີ່ນ້ອງ ເປັນພູຜາປ່າດອງພີ່ນ້ອງ ເພາະວ່າເຂົາເຈົ້າກະໄປບໍ່ຫຼາຍແຫຼະພີ່ນ້ອງ ບໍ່ຄືທາງໝູ່ບ້ານຂອງບ່າວຕາ ເສັ້ນທາງສະດວກສະບາຍ ເວລາເຮັດງານແຕ່ງງານພີ່ນ້ອງ ແບບມື້ນີ້ກະປະມານ 10 ປາຍຄົນພີ່ນ້ອງ. ມື້ນີ້ກະສາວຫັ້ນບ່າວຕາກະຊິລາຂອບສາວຫັ້ນແຫຼະພີ່ນ້ອງ ເພາະວ່າເຮົາກະຮັບຊົມປະເພນີທາງໝູ່ບ້ານນີ້ກະປະມານສ່ຳນີ້ລະພີ່ນ້ອງເອີຍ. ຈັ່ງໃດບ່າວຕາກະຊິກັບເຮືອນກັບຊານລະພີ່ນ້ອງ. ນີ້ເຈົ້າບ່າວເດີຄັບ ເຈົ້າບ່າວແຟນຂອງສາວຫັ້ນເດີຄັບ ຫຼໍ່ຄັກເລີຍພີ່ນ້ອງເອີຍ. ນີ້ເຫັນບໍ່ ເພາະວ່າສາວຫັ້ນເຫັນຄັ້ງແລກ ສາວຫັ້ນກໍຕິດໃຈ ເພິ່ນວ່າເຫັນຜູ້ບ່າວຫຼໍ່ ເພິ່ນກໍໄປນຳເດ້. ອັນນີ້ເຈົ້າບ່າວຄັບ ສ່ວນເຈົ້າສາວພຸ້ນພີ່ນ້ອງ ສາວຫັ້ນກຳລັງຊິເຮັດວຽກພີ່ນ້ອງເອີຍ ເພາະວ່າຊິແຕ່ງກິນ ເພາະວ່າຊາວບ້ານກໍມາຫຼາຍເດ້ ມາຢ້ຽມຢາມມື້ນີ້ພີ່ນ້ອງ. ງານແຕ່ງງານ ທາງເຈົ້າບ່າວເຈົ້າສາວກໍມາຄົບໜ້າຄົບຕາຢູ່ມື້ນີ້ພີ່ນ້ອງ. ສະບາຍດີອ້າຍ. ເຈົ້າ ສະບາຍດີ. ອັນມື້ນີ້ບ່າວຕາຂໍຖາມໜ່ອຍເດີ ອັນຄ່າດອງຂອງສາວຫັ້ນປະມານເທົ່າໃດອ້າຍ? 20 ລ້ານ. 20 ລ້ານກີບບໍ່? ເງິນສົດບໍ່? 20 ລ້ານກີບບໍ່? ເງິນສົດ. ໂອ້ ງົວເດ້ ບໍ່ມີ? ງົວໂຕໜຶ່ງ. ງົວໂຕໜຶ່ງ. ງົວຕາຍບໍ່? ໂອ້ ໂດຍ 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 ງົວຕາຍບໍ່? ມີໝູອີກບໍ່? ແລ້ວກະມີແບ້. ແບ້ໂຕໜຶ່ງ. ມີແບ້ຈັກໂຕ? ໂຕໜຶ່ງ. ໂຕໜຶ່ງ. ມີໄກ່ເດ້? ໄກ່ 10 ໂຕ. ໂອ້ ມື້ນີ້ເພາະວ່າທາງໝູ່ບ້ານເຈົ້າບ່າວມາບໍ່ຫຼາຍເນາະ ມື້ນີ້ເນາະ. ອ້າຍຊິກັບກ່ອນເດີ ອ້າຍຊິໄປປະກ່ອນເດີ. ໄດ້ຍິນຢູ່ບໍ່? ອ້າຍໄປປະກ່ອນເດີນ້ອງເດີ ເພາະວ່າອ້າຍຄາວຽກຫຼາຍ. ມື້ໜ້າໄດ້ພໍ້ກັນໃໝ່ເນາະ. ມື້ນີ້ຈັ່ງໃດກໍສູ້ໆເດີ ຊ່ອຍວຽກຊ່ອຍຫັ້ນເດີ. ພີ່ນ້ອງ ມື້ນີ້ກະສາວແມວກະຊິຊ່ອຍວຽກສາວຫັ້ນ ເພາະວ່າບ່າວຕາກະຊິກັບລະ. ຫັ້ນ ກັບກ່ອນເດີ. ສູ້ໆ. ຕອນນີ້ກະຊິລາຈາກສາວຫັ້ນແຫຼະພີ່ນ້ອງ ເພາະວ່າບ່າວຕາກະຄາວຽກຫຼາຍພີ່ນ້ອງເອີຍ. ເອົາພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຊິຝາກພີ່ຝາກນ້ອງເຮົາເບິ່ງຊົມກັນລະພີ່ນ້ອງ. ແບບມື້ນີ້ກະໄປຕາມຕິດວິຖີຊີວິດ ຫຼືວ່າຕາມປະເພນີຮີດ 12 ຄອງ 14 ຊົນເຜົ່າບຣູບ້ານນີ້ພີ່ນ້ອງ. ມັນແປກເລີຍພີ່ນ້ອງເອີຍ ແບບສາວຫັ້ນເອົາຜົວມັນຕ່າງເມືອງຕ່າງແຂວງເດ້ພີ່ນ້ອງ. ກໍຄືໝູ່ບ້ານຂອງສາວຫັ້ນກະມັນເປັນຊົນເຜົ່າມົ້ງກອກເດ້ ສ່ວນໝູ່ບ້ານຂອງເຈົ້າບ່າວກະເປັນເຜົ່າຕຣີ ເຜົ່າຕຣີພີ່ນ້ອງເອີຍ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຊິຝາກພີ່ຝາກນ້ອງເບິ່ງຊົມກັນລະພີ່ນ້ອງ. ຄລິບໜ້າໄດ້ພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າ ລາຕີສະຫວັດ ຄັບຜົມ ບາຍບາຍ.